ເນາະ ສະບາຍດີ FC ນະແມ່. ສະບາຍດີ. ຊື່ຫຍັງ? ຊື່ຫຍັງ? ຊື່ຕິກເດີ. ຊື່ຕິກ. ເປັນຄົນບ້ານໃດນີ້? ເປັນຄົນບ້ານທົ່ງແສນເດີ ເປັນຄົນຫຼັກ 20. ໂສດເດີ. ໂສດ. ໂປຣໂມດນຳອີກເນາະ. ໂປຣໂມດເອງ. ເພື່ອຂາຍອອກເນາະ. ແມ່ນ. ໂສດເດີ ເກີດມາບໍ່ເຄີຍມີແຟນ ຢາກລອງສຳຜັດຄຳວ່າມີແຟນເບິ່ງ. ຈັ່ງແມ່ນ ເບິ່ງເອົາເດີ. ພໍແລ້ວ. ອາຍຸຈັກປີແລ້ວນີ້? ອາຍຸ 21 ຍ່າງເຂົ້າ 22 ປີແລ້ວ. ຍ່າງເຂົ້າແລ້ວເນາະ. ກຽມເຖົ້າແລ້ວ. ກຽມເຖົ້າ. ໂອ້ຍ ສ່ຳນີ້ຍັງບໍ່ທັນເຖິງເຖົ້າເນາະ. ສາວຕິກນີ້ເປັນຄົນຫຼັກ 20 ເນາະ. ແມ່ນ. ຄົນຫຼັກ 20. ປັດຈຸບັນນີ້ເຮັດວຽກຢູ່ໃສ? ເຮັດວຽກຢູ່ໂຮງໝໍລາວວຽດ. ຢູ່ຫຼັກ 20. ເອີ ຫຼັກ 20. ຢູ່ຫຼັກ 20. ປັດຈຸບັນນີ້ແມ່ນລົງມາຢູ່ເຊໂນເນາະ ແມ່ນບໍ່? ແມ່ນ. ລົງມາຫຍັງຢູ່ເຊໂນນີ້? ມາຕາມຫາຮັກແທ້ ຫຼືມາຮຽນ? ມາຕາມຫາຮັກແທ້. ພໍ້ແລ້ວບໍ່? ຍັງບໍ່ພໍ້. ຍັງບໍ່ພໍ້ຢູ່ ພຸ້ນນະ. ໄປຢູ່ໃສເນາະ? ຍັງບໍ່ທັນເກີດບໍ່ ຫຼືວ່າແນວໃດ? ໜ້າຈະຕາຍລົງ ເຈີກັນຊາດໜ້າ ຊາດນີ້ບໍ່ມີໂອກາດໄດ້ເຈີກັນແລ້ວ. ເອົາລະຕິບໍ? ສາວຕິກມີພີ່ນ້ອງຈັກຄົນ? ສາມຄົນ. ສາມຄົນ. ເຈົ້າເປັນຜູ້ທີເທົ່າໃດ? ເປັນຄົນກາງ. ເປັນຄົນກາງ. ເປັນຄົນກາງ ສະແດງວ່າຜູ້ຫຼ້າເປັນ ມີນ້ອງສາວ. ມີນ້ອງສາວ. ມີອ້າຍຄົນໜຶ່ງ. ແລ້ວເຮົາເປັນຄົນກາງ. ອໍ ສະແດງວ່າເປັນຄົນກາງເນາະ. ແມ່ນ. ໂສດແທ້ບໍ່ນີ້? ໂສດແທ້ບໍ່? ໂສດແທ້. ສາວຫຼັກ 20 ເດີພີ່ນ້ອງເດີ ໂສດເດ້ນີ້ ສາວແພດຫຼັກ 20. ພໍແລ້ວຕິບໍ? ຕໍ່ເນາະ ສຳລັບອາຊີບນີ້ເມື່ອຍບໍ່? ໜີໄປ. ຮະ? ໜີໄປ. ໜີໄປຄືວ່າແນວໃດ? ໝາຍຄວາມວ່າຖ້າບໍ່ມັກແລ້ວໜີໄປ. ຄັນບໍ່ມັກແລ້ວໜີໄປ. ເປັນຫຍັງເມື່ອຍຫວາ? ແມ່ນ. ມີເວລາໃຫ້ແຟນຢູ່ບໍ່ອາຊີບນີ້? ຖ້າຄົນມີແຟນກະ ຖ້າຮັກເຂົາແຮງກະໜ້າຈະມີຢູ່ ແຕ່ວ່າຖ້າບໍ່ມັກແຮງກະເມື່ອຍຕື່ມແຫຼະ. ແຮງເມື່ອຍຕື່ມເນາະ ບໍ່ມີເວລາໃຫ້ເລີຍເນາະ ວ່າຊັ້ນເນາະ. ກະສຳລັບຄົນທີ່ກຳລັງໄປຮຽນເນາະ ຢາກຝາກຫຍັງເຖິງອາຊີບນີ້ແດ່? ສູ້ໆເດີ. ສູ້ໆເດີ. ສຳລັບຄລິບນີ້ກະສາວຕິກເນາະ ຢູ່ໂຮງໝໍສາກົນຫຼັກ 20 ປັດຈຸບັນນີ້ໂສດ ເພິ່ນວ່າ ຜູ້ໃດສົນໃຈກະຄອມເມັນເອົາເບີໂທນຳເດີ ເຟສເພິ່ນກະມີ.